ສະບາຍດີທຸກຄົນ, ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບ ຄລິບນີ້ຂອງເຮົາອີກແລ້ວພີ່ນ້ອງ. ສາຍລົມຖິ່ນເຊໂນ Channel ນະພີ່ນ້ອງເນາະ. ມື້ນີ້ມາຢູ່ທີ່ຮ້ານຂອງໝູ່ເຮົາອີກແລ້ວ, ເຈ້ນິດໜ້ອຍ ອະລ່ອຍທຸກຢ່າງ. ເປັນໃດເຈ້? ສຳບາຍດີ. ສະບາຍດີພີ່ນ້ອງ. ບໍ່ເຫັນກັນໂດນເປັນໃດ? ບໍ່ເຫັນກັນໂດນບໍ່? ບໍ່ໄດ້ຖ່າຍຄລິບກັບເຈ້ນິດໜ້ອຍໂດນຫຼາຍມື້ຫຼາຍເວັນເລີຍເດ້ທຸກຄົນ. ຫຼາຍມື້ແລ້ວບໍ່? ສາເຫດທີ່ບໍ່ໄດ້ຖ່າຍກໍເຮົາໄປຫາຕຸກອນ, ຖ່າຍຢູ່ຮ້ານຕຸກອນ. ມື້ນີ້ເລີຍມາຫາເຈ້ນິດໜ້ອຍກ່ອນ, ດຽວວ່າຢ້ານ FC ລືມ, ຢ້ານ FC ລືມໜ້າເຈ້ນິດໜ້ອຍເນາະ. ຖ່າຍຄລິບໃຫ້ເພິ່ນເດ້, ຕະຫຼອດຄອນເທັນກັບເພື່ອນລາວເກົ່າ. ເພິ່ນກໍມີ FC ຢູ່ເດ້ທຸກຄົນ. ເມື່ອກ່ອນເພິ່ນໄປຫຼິ້ນ ເພິ່ນມີຄົນທ້ວງບໍ່? ຮະ? ມີຄົນທ້ວງວ່າໜ້າຄຸ້ນໆບໍ່? ເມື່ອກ່ອນ FC ບໍ່? ແມ່ນ. ມີ FC ຖືວ່າຄຸ້ນໆເດ້ທຸກຄົນ. ມີຄົນຈື່ເສີຍວ່າ. ມີຄົນຈື່ ມີຄົນຈື່ເສີຍ FC ເພິ່ນນັ້ນເດ້ເນາະ. ເນາະ ກໍຊິປະມານນີ້ທຸກຄົນ. ມື້ນີ້ເຮົາມາເປີດຄລິບຢູ່ຮ້ານເຈ້ນິດໜ້ອຍມາ, ເຮົາຊິມາອຸດໜູນຮ້ານນ້ຳເຈ້ນິດໜ້ອຍຄືເກົ່າ. ເພື່ອໄດ້ຊິອອກໄປວຽກໜ້ອຍໜຶ່ງເນາະທຸກຄົນເນາະ. ຈັກໜ້ອຍຊິໄປຕໍ່ທີ່ຮ້ານນາ ທີ່ນາຕຸກອນທຸກຄົນນະ. ຊິໄປຫາຕຸກອນບໍ່? ແມ່ນໆ ຊິໄປນາຕຸກອນ. ເອົາ ຄືໄປຄ່ຳແທ້? ເພາະວ່າໄປຄ່ຳໜ້ອຍໜຶ່ງ ຫຼັງຈາກເລີກວຽກທຸກຄົນ ເຮົາຊິອອກໄປຫາເພິ່ນ ໄປຫຼິ້ນນຳເພິ່ນໜ້ອຍໜຶ່ງນະ. ສູ່ທີ່ນາຕຸກອນເອງເດີພີ່ນ້ອງເນາະ. ສຳລັບຄລິບນີ້ ດຽວຊື້ນ້ຳຊື້ເຈ້ນິດໜ້ອຍກ່ອນ ຊິອອກໄປທຸກຄົນນະ. ດຽວໄປພົບກັນນາຕຸກອນທຸກຄົນ. ຕາຍເດ້ເປັນລາບນະ. ໂອ້ຍ ອີ່ຫຼີບໍ່ອ້າຍ ວ່າມັນວ່າເຈົ້າເຮັດອີ່ຫຼີຫຼໍນັ້ນ. ເອົ້າ ກໍແມ່ນຂ້ອຍຊິເອົາມາລູບມັນ ຂອງມັນຊື່ໆວ່າ. ເປັນເມຍເຮົາແລ້ວເນາະ. ເອົາແລ້ວ ເປັນເມຍແລ້ວ. ກາງເວັນບໍ່ຈັກກາງຄືນເພິ່ນ ໂຢ ເຮັດຍາມໃດກໍເຮັດແລ້ວວ່າ. ປາຢູ່ໃນໜອງຂ້ອຍ ຂ້ອຍຈະກິນຍາມໃດຂ້ອຍກໍຕຶກມາກິນແລ້ວ ບອກວ່າ. ຕູ້ຈານມາບັດນີ້ ຫຼຸດຜ່ອນໄດ໋ຕູ້ຈານເອີຍ. ບັດນັ້ນນັ້ນ ເຂົາຖາມເພິ່ນວ່າ ເອົາ ມັນບໍ່ແມ່ນເຈົ້າໃດ໋ ວ່າຊັ້ນ ມັນ ເຈົ້ານະເອົາຂອງນຳອັນໝໍຫຼາຍນຳບໍ່? ອ້າວ ໂອ້ຍວ່າ ຄັນເຈົ້າບໍ່ເຊື່ອກໍມາເບິ່ງດູໃນເຮືອນຂ້ອຍນີ້ວ່າ. ຂ້ອຍເຫັນວ່າບ້ານຫ້ວຍມ່ວງດອກ ອັນ ມາກິນດອງອີເພັງນີ້ປີນັ້ນ ມາແລ້ວກໍມາຂໍຊີມສາມຄົນ ຕົວເອງເອົາໃຫ້ຈອກໜຶ່ງຊີມ. ເມືອບໍ່ຮອດບ້ານ ໄປນອນບ້ານພັກຢູ່ອັນນີ້ ນອນນຳຜູ້ສາວຢູ່ທາງແບນ. ເປັນໃດ ເຊົ້າມາຫົວອີກ ຫົວໄປສັງຕົວເອງວ່າ ເມົາ ມາໃຫ້ອີກ ມາໃຫ້ອີກ. ຕິດໃຈບໍ່? ໂອ້ ຕິດໃຈແລ້ວມັນ ຕິດໃຈເນາະ ໄດ້ມັກເດ້. ນັ້ນສັງ ໂອ້ ຕິດໃຈ ອັນຜູ້ອັນນີ້ລະ ຢູ່ອັນ ພຽງຢູ່ທ່າແຂກ ຫຼັກ ທາງແວ່ຫຼັກ 20 ນີ້ນະ ຈັກບ້ານຫຍັງ ຈັກມື້ໃດຊິລົງມາເອົານີ້ ເອົານຳ ນັ້ນແຫຼະໝໍນັ້ນ ຢາກໄດ້ອັນຂອງດີມາໂລດ ວ່າຂອງດີນະມາໂລດ. ມີໃຫ້ນະເນາະ ເອົາໂລດ ຮັບປະກັນ. ອັນໜຶ່ງເນາະ ອັນສອງມາກະຄືກັນກັບປິ່ນປົວແມ່ນບໍ່? ພົວພັນກັບຄົນກັບຫຍັງ ຮາກໄມ້ຂອງຢານີ້ ໃຜຕ້ອງການລະມາໂລດ ກັບເຄື່ອງອັນ ຄືກັນກັບນີ້ມາໃສ່ອັນ ຂອງບໍ່ເຈືອດນັ້ນແຫຼະ. ມີອີ່ຫຼີບໍ່? ມາໂລດ ມາລອງເບິ່ງໂລດກໍໄດ້. ຂອງອັນນີ້ຄືກັນກັບອັນຂອງຫຼິ້ນ ຂອງຫຼິ້ນສາວນັ້ນ. ອັນແນວໃສ່ຜູ້ສາວນັ້ນ. ໂຕນີ້ 100% ແລ້ວຢູ່ນຳຂ້ອຍ ຫາກບໍ່ເປັນເຮືອນຂ້ອຍບອກແຈ້ງໂລດ. ຄັນວ່າມັກອີ່ນັ້ນແລ້ວນັ້ນ ຄັນບໍ່ໄປນຳຂ້ອຍບໍ່ເອົາຈັກກີບ. ມາໂລດກໍໄດ້. ໂອ້ ທ້າເລີຍແມ່ນບໍ່? ຂອງໂລດ ໃນໃຈຢາກໃຫ້ມັນທ້າວ່າ ໂອ້ຍ ມັນຊິເກັ່ງປານໃດວ່າຊັ້ນ ມາໂລດ. ໃສ່ຫີບໄວ້ກໍຫຼອນ. ໂອ້ໂຫຍ ເອົາມາໂລດ ອັນນີ້ນັ້ນ ຄັນວ່າມັນບໍ່ໄປນຳນະ ຂ້ອຍບໍ່ເອົາຈັກກີບ. ຂະໜາດລູກນາຍພັນນາຍໝື່ນ ຂ້ອຍກໍຍັງເອົາມາ. ອີນີ້ ອີອັນໂລນນີ້ນະນີ້ ພໍ່ມັນກໍນາຍພັນຄົນສາລະວັນນີ້. ໂອ້ ໄປແລ້ວ ມັນຍ່າງຕາມທາງເນາະ ຂ້ອຍໄປປົວເຂົານີ້. ເອົາ ຜູ້ສາວຫຼືອັນແມ່ຮ້າງວ່ານະ ອັນຜູ້ແພ້ພວກຫົວນະແມ່ຮ້າງລູກໜຶ່ງເຂົາ ຜູ້ຍ່າງກ່ອນນັ້ນ ຜູ້ນ້ອຍໆນັ້ນ ຜູ້ສາວວ່າຊັ້ນ. ຂ້ອຍຄວັກມືມາ ມານີ້ ຂ້ອຍວ່າ ມາກິນຕົ້ມໄກ່. ຈ້າງຂ້ອຍໃດ໋. ເອົ້າ ເທິງຈ້າງ ບັດເທິງໃຫ້ກິນຕົ້ມໄກ່ ມັນກໍເຫຼືອໂພດແລ້ວ. ຮ້ອງຂ້ອຍນະແມ້ ຂ້ອຍຊິໄປກິນນຳເຈົ້າບໍ່ແລ້ວ ເນາະ. ເຈົ້າຮ້ອງຂ້ອຍແລ້ວ ຂ້ອຍຊິໄປກິນນຳເຈົ້າແລ້ວ ເອົາເງິນໃຫ້ຂ້ອຍ. ມາກິນໂລດ ເນາະ ມາແລ້ວກໍກິນເຂົ້ານຳກັນ. ຂ້ອຍກໍຍ່າງເມືອຫຼິ້ນເຮືອນ ເຮືອນຜູ້ສາວນະ. ເມືອແລ້ວກໍພໍ່ມັນນັ່ງກິນເຂົ້າຢູ່. ໂອ້ ພໍ່ຕູ້ມາແຕ່ໃສວະ? ພໍ່ມັນຮ້ອງພໍ່ຕູ້ ຮ້ອງເຮົານັ້ນ ພໍ່ເຖົ້ານັ້ນ. ໂອ້ຍ ມາແຕ່ພຸ້ນແຕ່ພີ້ແລ້ວ ມາປົວຜູ້ນັ້ນຜູ້ນັ້ນ. ໂອ້ ເຈົ້າເປັນໝໍເນາະ. ເປັນໝໍ. ມາກິນເຂົ້ານຳ ເອົາ ເຊີນ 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 ວ່າ ມາແລ້ວກໍຂອງແນວເມືອນຳລູກສາວເຂົາເນາະ. ຂ້ອຍຢາກໄດ້ຜູ້ນີ້ ຄົນນີ້ ຊິເອົາບໍ່ພໍ່ເຖົ້າ? ເອົາແລ້ວແຕ່ເຈົ້າແລ້ວ ເຈົ້າເວົ້າຖືກຕ້ອງກັນແລ້ວກໍເອົາ. ເອົາ ຄັນບໍ່ຢາກໄດ້ຂ້ອຍກໍບໍ່ມານຳໄດ໋ວ່າ. ເວົ້າຖືກຕ້ອງກັນນະ ເອົາໂລດລາວວ່າ ເລື່ອງຮີດຄອງສອງປະການນັ້ນ ມາເວົ້າທີຫຼັງດອກລາວວ່າ. ຄັນມັກກັນນະ ຄັນລາວເມືອນຳຂ້ອຍ ຂ້ອຍເອົາເມືອເລີຍເດ້ພໍ່ເຖົ້າ ເອົາເມືອໂລດ. ຈັກໜ້ອຍກໍເຂົ້າໄປແຕ່ງເອົາເຄື່ອງ ສຽງຄວາກຂີ້ຄວາກຂີ້ແລ້ວ ຂອງມັນຊິມານຳເດ້. ມັນຕິດໃຈແຫຼະ ອັນກະເປົາມັນຈັ່ງອັນເປັນແຊກອັນນະ ອັນເຂົາຊື້ໃນອັນນັ້ນນະ ເຂົາຮີດອັນໃສ່ເຄື່ອງບໍ່ ເຂົາລາຍແຊກນະບໍ່? ເອີ ມັນຊິຮູດທັງ ໂດຍ ກັບຜູ້ໃຫຍ່ເນາະ ປານກາງແຫຼະ ມັນອອກມາເຕັມອັນນັ້ນແຫຼະ ເຄື່ອງນຸ່ງມັນ ມາຮອດ ດຶກເນາະ ອັນມັນກໍຍໍມືໃສ່ພໍ່ມັນ ພໍ່ ເຮົາຊິເມືອນຳພໍ່ຄຸນນີ້ໄດ້ບໍ່? ມັນຮ້ອງພໍ່ຄຸນໄດ້ ຮ້ອງຕົວເອງ ພໍ່ໃຫຍ່. ເອີ ເອົາ ເມືອກໍເມືອແລ້ວ ອັນ ບໍ່ຟ້າວເດີ ລາວວ່າ ຂ້ອຍຖາມກ່ອນ ເຈົ້າຢູ່ບ້ານໃດ? ເອີ ໄປບອກລາວ ລາວກໍຈົດ ຕຽມມາຈົດແມ່ນຄັກແນ່ນີ້ໄດ໋ ເຖົ້ານັ້ນ ພໍ່ເຖົ້ານັ້ນ ພໍ່ເຖົ້າຈົດມ້ຽນບໍ່? ຊື່ແນວໃດ ຊື່ແນວນັ້ນ ຊື່ເພັດແນວໃດ ຊື່ອັນນັ້ນລາວຈົດເອົາເບິດນະ. ເມືອລາວວ່າບັດນີ້ ເຫັນກໍຢູ່ເຊໂນ. ມາກັບມັນມານີ້ໄດ້ຫົກມື້ ຫົກມື້ ໄປໄດ້ຫົກມື້ບັດນີ້ ຫົກມື້ມາໂລດ ໃຊ້ໄປຍ້າຍຄວາຍກໍຄວາຍເຈົ້າ ໃຊ້ຍ້າຍງົວກໍງົວເຈົ້າ. ເອົາແລ້ວ ຢູ່ແນວໃດຊັ້ນໂລດນະ ມັນເຂົ້າແນວໃດຊັ້ນ ບໍ່ແມ່ນເຂົ້າຂ້ອຍ ເຈົ້າຍັງກິນ. ເອົາແລ້ວ ຫາກບໍ່ແມ່ນຂີ້ຄ້ານ ແອບເຮົາ ຄັນເຮົາໄປແລ້ວກໍໄປ ຄັນຍ້າຍງົວກໍເຮົາຍ້າຍໂຕນີ້ ມັນຍ້າຍໂຕນັ້ນ. ອ້າວ ເອົາ ຕູ້ຈານອາຍຸຈັກປີ? 16 ປີ. ຫັ້ນເດ້ ເດັກນ້ອຍເວົ້າ ເດັກນ້ອຍ ນັ້ນແຫຼະ ຕູ້ຈານເອີຍ ບໍ່ເວົ້າທັງງາມນະ ງາມແມ່ນບໍ່? ທັງງາມທັງຂາວ ຂາວກໍ ໂອ້ຍ ຊ່ຳກັນແລ້ວກັບອີ່ບ້ານກາງນີ້. ເອີ ຕ້ອງໝັ້ນເອົາໃຈແລ້ວ ໄດ້ເມຍເດັກເນາະ. ຈະໄດ້ເພິ່ນ ປ້າ ກູກໍຊິເອົາອີ່ນີ້ໄປ ມັນກໍຊິຫຼິ້ນຊ່ອຍກູ ອັນນີ້ມັນກໍຊິເປັນເຮືອນບໍ່ດີ. ໂອ້ ຕູ້ຄິດບໍ່? ກໍເບິດບ້ານນີ້ມາເຫັນກໍ ໂອ້ຍ ທຳມະຊາດນຳງາມອີ່ນີ້ ຫັ້ນນະ ນິ້ວຕີນນິ້ວມືປານເຫຼົາເອົາ ເຂົາວ່າ ເອົາມັນເຂົ້າໄປ ປັນແຕ້ມເອົາ ປັນແຕ້ມເອົາ ໄປໃນບ້ານເຂົາກໍເຫັນ ເອົາມາແຕ່ໃສເນາະ ເຂົາກໍຄືວ່າເອົາໄປ ໄປເຊໂນນີ້ກໍໄປນຳສອງເທື່ອ. ເຂົາໄປເຫັນ ເຂົາຮອດຮ້ານອັນຂາຍຄຳຕາເບິບ ຕາເບິບ ອັນນີ້ບໍ່ຕູ້ ອັນເມຍເອົາມາໃໝ່ ເອີ ອັນນີ້ແຫຼະ ປາໂທ້ ເຂົ້າໄປບ່ອນຝາກເງິນອັນທະນາຄານສົ່ງເສີມ ມັນໄປຢືນຢູ່ໃນລົດຂ້ອຍເນາະ ຂ້ອຍເຂົ້າໄປໂອນເອົາເງິນເດ້ມື້ນັ້ນ ຂ້ອຍຊິເອົາເງິນນັ້ນອອກມາ 50,000 ນະ ມື້ນັ້ນ ອັນບໍ່ຕູ້ ອັນນັ້ນມານຳນັ້ນແມ່ນໃຜ ເອົາເມຍຂ້ອຍວ່າ. ມານີ້ຊະກ່ອນ ອັນຍາຫຼານ ເຂົາບໍ່ໄດ້ຮ້ອງວ່ານັ້ນ ເຂົາຮ້ອງຍາຫຼານ ຮ້ອງເມຍຂ້ອຍນະ ເອີ ເມຍພໍ່ຕູ້ນະ ມານີ້ກ່ອນວ່າ ມາເຂົາກໍຂອງຕຳຫຼວດ ອັນນັ້ນຍາມທະນາຄານເດ້ ລາວກໍອັນກຳແພງອັນນັ້ນ ລາວກໍເອົາເອິກແລ້ວມື ອັນຂໍໂທດເດີວ່າຊັ້ນ ອາຍຸເຈົ້າຫຼາຍປານໃດ? 16 ປີ ມັນວ່າ ມາລຽວເບິ່ງຊະກໍເປັນຕູ້ຈະບໍ່ເອົາ ບໍ່ຢາກເຊື່ອ ບັດນີ້ກໍເອົາເນາະ ເອົ້າ ຫັ້ນນາ ຂ້ອຍຊິເອົາ 12 ປີໂຕເອງ ເຂົາກໍຫົວ ເຂົາຂະໜາດເຂົາຢ້ານແລ້ວ ຢ້ານແລ້ວເຂົາວ່າ ໂອ້ຍວ່າ ເຂົາຈະວ່າ ເອົາແລ້ວ ເບິ່ງ ເອີ ງົວບໍ່ພໍ່ຕູ້? ຮະ? ງົວເຂົາກິນຫວານບໍ່? ເບິ່ງ ເອີ ກິນຈົນຊິເບິດແລ້ວພໍ່ຕູ້ເອີຍ ມັນກິນໜໍ່ຫວານນັ້ນເບິດແລ້ວ ເນາະ ເບິດແລ້ວພໍ່ຕູ້ເອີຍ ຕ້ອງໄປເຮັດຫົວໄດ້ປານນັ້ນ ເອີ ເນາະ ເບິ່ງເອົາໄດ້ ເອົາໄດ້ ທະຫານນັ້ນຢູ່ອັນນີ້ ຢູ່ໃນອັນເຊໂນນີ້ ເອີ ນີ້ເຊໂນນີ້ ຊື່ຊານນີ້ ອັນໝໍຜູ້ເອົາມາໃສ່ເມຍ ເຂົາໄປຊິເວົ້ານຳຫຍັງ ເມື່ອເວົ້ານີ້ ຕຳອິດນະເວົ້າກັນນີ້ວ່າ ເຈົ້າຫຼິ້ນຜູ້ນັ້ນຜູ້ນັ້ນ ຜູ້ບ່າວນັ້ນ ຜູ້ມັນຫຼິ້ນເມຍມັນນັ້ນ ມາໃໝ່ມັນຊ້ຳ 1,500,000 ພຸ້ນ ເສຍໝູໂຕໜຶ່ງກັບເງິນ 1,500,000 ໃຫ້ ບັດເພິ່ນໄປຄາກັນກັບເມຍມັນ ເພິ່ນເສຍ 60,000 ໂຕໄດ້ຫຼາຍ 1,500,000 ກັບ 60,000 ເຂົາເຈົ້າ ມັນຈະມາ ໂອ້ຍ ມັນວ່າ ເອີ ມັນວ່າ ມັນເວົ້າກັບຕົວເອງ ມັນໜ້ອຍໂພດ ເຈົ້າເອົາໜ້ອຍໂພດນະ 60,000 ເອົາຈັກ 200,000 ບາດນີ້ເປັນຫຍັງ ມັນວ່າ ປ້າແມ່ນ ເຂົາໄປຮອດອຸບົນພຸ້ນ ໄປເອົາອອກຍັງບໍ່ໄດ້ ແມ່ນຫຍັງບໍ? ງູຄືກັນ ງູ ເອົ້າ ງູຫຍັງອັນນັ້ນ ເປັນຫຍັງບໍ່ຕີແດ່ ໄປໃສແຫຼະ? ງູນ້ອຍໆນະ ຕຸຈານ ງູປ່າ ງູອັນນີ້ຊື່ ຂ້າມັນແດ່ ມັນໄປແຕ່ມັນ ຢ່າມັນ ຕຸຈານ ບໍ່ມີ ບໍ່ມີ ອ້າວ ຈັກງູ ງູຊິມີພິດເນາະ ຕຸຈານເນາະ ເນາະ ດຽວວ່າໂຕໃຫຍ່ ແຖວນີ້ບໍ່ຕ້ອງຢ້ານ ແຖວໃນສວນນີ້ນະ ກິນໄກ່ນ້ອຍນະ ໂຕໃຫຍ່ນີ້ ຫວ່ານຕຸຈານກັນໄວ້ເບິດ ຂອງດີບໍ່? ຂອງດີ ງູມີພິດຫຼືບໍ່ມີພິດ ບໍ່ຕ້ອງຢ້ານເນາະ ຕຸຈານເນາະ ອັນນີ້ແກ້ກະເພາະແດ່ ແກ້ປວດແກ້ຫຍັງຄົບເບິດເລີຍລະ ໂຕ ອັນນັ້ນຄິດວ່າດອກກະຈຽວບໍ່ແມ່ນເນາະ ເອົາແລ້ວ ຜູ້ນັ້ນວ່າຕົ້ນດອກກະຈຽວບາດນີ້ ເອົາມາ ບໍ່ໄດ້ ວ່າ ດຽວກັບຫົວຂາຫຼາຍແທ້ວະ. ເອີ ເຕີ ກໍໄດ້ວ່າຊິດຶງເມືອເອົາຢູ່ ເອົາເມືອຢູ່. ໂອ້ ບໍ່ແມ່ນເນາະ. ດີຫຍັງແດ່ຕູ້ນີ້ຄືຫຼາຍແທ້ນີ້. ຫຼາຍຢ່າງເດີຕູ້ເນາະ ເບິ່ງ ຫຼາຍຢ່າງໃດ ຢ່າໄປຈັບຊົ່ວຊຽດເດ້ເນາະ ຕູ້ຈານເນາະ. ໂອ້ ຈັບກໍບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ຄັນວ່າມັນ ແນວມັນອັນທີ່ອັນນັ້ນ ໃຜຊິໄປປູກວັນນີ້ວະ. ເອີ ຢ້ານເດ້. ໂທດເດ້ຕູ້ເນາະ ບໍ່ມາຈັບຊີ້ເນາະ. ເອີ ເນາະ ລູກຫຼານມາຈັບປູກ ກະດີເລີຍ ເປັນໂທດແລ້ວຜູ້ເຈົ້າຂອງນານີ້ບັດນີ້. ລາວບອກມີເຫດຜົນຂອງລາວຢູ່ໄດ້ ລາວເປັນແບບນີ້. ມັນບໍ່ເຫັນດອກ ອັນໂຕສຳຄັນຂ້ອຍນັ້ນ. ຂ້ອຍປູກນັ້ນ ມັນກະຈັກເທົ່າໃດ ຄືກັນກັບອັນເມືອງໄທ. ໂດຍ. ເຂົາບອກຂ້ອຍພໍແຮງແລ້ວ. ວ່າຈັ່ງໃດຕູ້ຈານ? ອັນບັກເຮືອນນັ້ນ ບັກເທົ່າໃດຊັ້ນນະ ໜາສູງໆນັ້ນ ມັນປູກຊາຢູ່ ປຶກ ຊັ້ນສຸດພຸ້ນໂລດ. ອໍ ເນາະ ຄືບໍ່ຫັ້ນ ມັນຄ່າສູງສຸດໃດເມືອງຄົນໄທໃດ. ໂດຍ ແມ່ນ. ມັນປູກຊາຂາຍຢູ່ພຸ້ນ. ເອີ ໂຫດແທ້. ມັນຊິເວົ້າໂຕໂຢນ້ຳມັນຂຶ້ນໄປ ແຕ່ລະມື້ມັນຫົດເສີຍຢູ່ພຸ້ນ. ໃຜຊິຮູ້ຈັກ ມັນ ແມ່ນ ຂອງແນວມັນອັດ ຄົນບໍ່ຂຶ້ນບໍ່ໄດ້ແລ້ວ. ເອີ ແມ່ນໆ. ເຫັນບໍ່ ເຮືອນບັກເທົ່າໃດ 70-80 ຊັ້ນແມ່ນບໍ່? ມັນເຫັນ ຊັ້ນມັນກໍບໍ່ລົ້ມບໍ່ລຸລົງແຫຼະ. ທີ່ດິນມັນສູງນັ້ນ ເອີ ເຮືອນຫຼັງໃຫຍ່ຕຶກເທົ່ານັ້ນເທົ່ານີ້ເຂົາເວົ້ານັ້ນເນາະ ຄືມື້ນີ້ ແຜ່ນດິນຫວອກແຜ່ນດິນໄຫວນັ້ນ ມີແຕ່ຈຳນວນນັ້ນແຫຼະ ເນາະ. ຈຳນວນນັ້ນແຫຼະ ເອົາໂກຍ ມັນກໍບໍ່ແມ່ນ ມັນໃສ່ໂອ່ງໃສ່ຫຍັງເນາະ. ໂດຍ ເອົາດິນໃສ່ຫັ້ນ ເອົາດິນໄປໃສ່ຫັ້ນ. ເອົາດິນໃສ່ຫັ້ນແລ້ວ ມັນກໍປູກໃສ່ລະ. ຊ່ວງທີ່ສຳຄັນມັນປູກຢູ່ພຸ້ນ ໃຜຊິໄປເຫັນ. ແມ່ນແຫຼະ. ແມ່ນໆ. ຄວາມສູງມັນຫຼຽວຂຶ້ນຈົນວ່າໝວກອອກໃນຫົວ ເນາະ ເນາະ. ມັນຊິໄປເຫັນນຳມາປູກ ມັນກໍປູກເອົາຫວ່າງສາມສີ່ເງົາແມ່ນບໍ່? ແມ່ນ. ມັນໄດ້ເທົ່າໃດແສນ ແລ້ວເທົ່ານັ້ນແຫຼະ. ຊ່ຳບໍ່ພໍອັນຊາອັນຫົວໜຶ່ງອັນ ຄືຄູ່ມື້ນີ້ຊ່ຳໄຂ່ໄກ່ນີ້ເປັນ 100 ກວ່າບາດແລ້ວ. ໂອ້ ໂອ້ຍ ລອງເບິ່ງດີກວ່າ ອັນນີ້ມັນປູກຢູ່ພຸ້ນ ໃຜບໍ່ຊິເຫັນນຳມັນ. ແມ່ນເນາະ. ບໍ່ທຳມະດາຈິງ ໆ. ຄືກັນກັບອັນຢາເສບຕິດນີ້ ໃຜເຫັນບ່ອນເຂົາເຮັດ? ບໍ່ມີ ບໍ່ມີ ບໍ່ມີ. ຈັກມາທາງໃດເນາະ. ແທ້ມັນເຮັດ ໂອ້ຍ ຈັກມາທາງໃດ. ໄດ້ຍິນເຂົາເວົ້າມັນເຮັດຢູ່ພື້ນນ້ຳພຸ້ນ ບໍ່ນີ້. ເອົາແລ້ວ. ໃຜລົງໄດ້ນ້ຳ ລົງໄປອັນນັ້ນ ມັນຂຸດພຸ້ນ ລອດພື້ນນ້ຳພຸ້ນ ບ່ອນມັນເຮັດນັ້ນ. ສະໄຕແບບໃຕ້ດິນເນາະ. ເອີ ໃຕ້ດິນພຸ້ນ. ໂອ້ຍ ໄດ້ຍິນໃນຫູ ຈັກມັນເຮັດຢູ່ໃສ ຢູ່ໃຕ້ນ້ຳກໍດີ ນ້ຳໂຕໃດ ນ້ຳຂອງບໍ່ ຫຼືນ້ຳເຊໂຕໃດ. ໂອ້ຍ ຫຼາຍຄົນຫຼາຍເວົ້າ ລາງຄົນນະວ່າເຮັດໄປນຳລົດ ອ້າວແລ້ວ ກໍມີວ່າຊັ້ນນະ ເຂົາເຮັດ.